ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງຊີວິດຂອງສາວນ້ອຍຄົນໜຶ່ງ ທີ່ອອກແຕ່ໂຮງຮຽນ ຫຼັງຈາກທີ່ວ່າແມ່ຂອງເພິ່ນເສຍໄປແລ້ວເນາະ. ເພິ່ນຈຳເປັນຕ້ອງອອກແຕ່ໂຮງຮຽນເພື່ອມາເຮັດວຽກຊ່ວຍພໍ່ເພິ່ນເນາະ ແລະ ນ້ອງເພິ່ນຍັງຕ້ອງດູແລອີກ ນ້ອງຊາຍທັງສອງຄົນອີກ ທີ່ຍັງບໍ່ສາມາດເຮັດວຽກໄດ້ເນາະ. ອາຍຸນ້ອງຊາຍເພິ່ນກະປະມານ 6-7 ປີນີ້ແຫຼະ ເຊິ່ງບໍ່ສາມາດເຮັດວຽກແທນ ເຊິ່ງບໍ່ສາມາດ ພໍ່ນັ້ນແຫຼະທີ່ເປັນເສົາຫຼັກ. ມາເບິ່ງຊີວິດຂອງນ້ອງກັນເລີຍ. ມັນເສຍຫຍ້າຈັກມື້ແຫຼະ? ຫຼາຍມື້ແລ້ວ. ຫຼາຍມື້. ກະວ່າເສຍຫຍ້ານີ້ ກະວ່າໝົດນີ້ຈັກມື້? ກະຍັງດົນຫັ້ນແຫຼະ. ດົນເຕີບເນາະ. ໂດຍ. ເບິ່ງນຳພີ່ນ້ອງ ສວນບັກໃຫຍ່. ປົກກະຕິນະ ມາເສຍຫຍ້ານີ້ຈັກຄົນ? ສາມສີ່ຄົນ. ກັບໃຜແດ່? ກັບໃຜແດ່? ກັບພໍ່ນ້ອງອີກສອງຄົນ. ແລ້ວມື້ນີ້ພໍ່ນ້ອງໄປໃສ ຄືບໍ່ເຫັນມາ? ພໍ່ນ້ອງຄາວຽກ. ຄາວຽກບໍ່? ໂດຍ. ກະນ້ອງຊາຍອີກສອງຄົນເດ້ ໄປໃສລະ? ນ້ອງຜູ້ໜຶ່ງບໍ່ສະບາຍ. ບໍ່ສະບາຍບໍ່? ໂດຍ. ເປັນໄຂ້? ໂດຍ. ຈຳເປັນຕ້ອງອອກມາເສຍຫຍ້າຄົນດຽວເນາະ. ໂດຍ. ກັບໝູ່ເນາະ ສອງຄົນ. ໂດຍ. ໂດຍ. ຍ້ອນມັນລະກະ ອັນນີ້ຄືໝູ່ນ້ອງເພິ່ນເນາະ ມາເສຍຫຍ້າຊ່ວຍ. ອັນນີ້ຄືໝູ່ທີ່ມາເສຍຫຍ້າຊ່ວຍໃນມື້ນີ້. ຊື່ແນວໃດ? ອາກຽງເນາະ. ຊື່ຄ້າຍໆກັນເລີຍ. ອັນນັ້ນກໍນ້ອງອາຄືກັນ. ມາເສຍຫຍ້າຊ່ວຍເພິ່ນນີ້ຈັກມື້ລະ? ສອງມື້ແລ້ວ. ສອງມື້ບໍ່? ໂດຍ. ມາຊ່ວຍຊື່ໆ ຫຼືວ່າຊ່ວຍເອົາແຮງກັນ? ມາເອົາແຮງ. ວຽກເສຍຫຍ້າໂຕນີ້ແລ້ວ ແລ້ວກະມາເສຍຫຍ້າຂອງເຈົ້າອີກເນາະ. ແມ່ນ. ນັ້ນນະພີ່ນ້ອງ ໃຜທີ່ແຮງງານນ້ອຍກະເຂົາເຮັດແບບນີ້ແຫຼະເນາະ ແມ່ນບໍ່? ແມ່ນ. ເບິ່ງສວນບັກໃຫຍ່ພີ່ນ້ອງ ເພື່ອຊິແລ້ວແນວ ໂອ້ ສີ່ຄົນນີ້ ກະວ່າ 15 ມື້ພຸ້ນແຫຼະ ເພື່ອຊິແລ້ວນີ້ ແຕ່ສີ່ຄົນເຮັດ. ສ່ວນຫຼາຍກໍມີແຕ່ນ້ອງເພິ່ນນີ້ແຫຼະ ທີ່ອອກຕະຫຼອດ ແມ່ນບໍ່? ໂດຍ. ສ່ວນພໍ່ບາງທີກໍອອກ ບາງທີກໍບໍ່ ແມ່ນບໍ່? ໂດຍ. ບາງເທື່ອກໍບໍ່ສະບາຍເນາະ. ໂດຍ. ມີແຕ່ເຈົ້າກັບນ້ອງຊາຍສອງຄົນເນາະ. ໂດຍ. ບາງມື້ອອກຜູ້ດຽວ. ບາງມື້ກໍອອກຜູ້ດຽວພຸ້ນນະ. ນ້ອງຊາຍມື້ນີ້ບໍ່ສະບາຍເນາະ. ໂດຍ. ຈຶ່ງເຈົ້າເລີຍອອກຜູ້ດຽວ. ນີ້ຄົນດຸຄົນໝັ່ນເນາະນ້ອງ ເປັນຜູ້ຍິງທີ່ອັນນັ້ນ. ເວລານ້ອງໄປເສຍຫຍ້ານີ້ ຍ່າງຫຼືວ່າຂີ່ລົດ? ຍ່າງເອົາ. ຍ່າງເອົາເນາະ. ໂດຍ. ໄລຍະທາງຈັກກິໂລແມ່ນ? ຈັກ ປະມານໄດ້ ຕາມເບິ່ງອ້າຍໄປແລ້ວປະມານ 7 ຫຼັກນີ້ແຫຼະ ຕ້ອງຍ່າງເນາະ. ໂດຍ. ລົດເດມີບໍ່? ບໍ່ມີ. ບໍ່ມີລົດເນາະ ເລີຍຈຳເປັນຕ້ອງຍ່າງ. ພໍ່ ເວລາອອກສວນນຳພໍ່ກະ ພໍ່ກັບນ້ອງເຈົ້າກະ ນ້ອງຊາຍເຈົ້າກະຍ່າງເບິດແມ່ນບໍ່? ໂດຍ. ໂອ້ ເບິ່ງພີ່ນ້ອງ ນີ້ພີ່ນ້ອງ ບ່ອນພັກຂອງເຂົາເຈົ້າ ສາວອາ ນີ້ ເບິ່ງຖຽງ ຖຽງສວນນີ້ ບ່ອນນີ້ແຫຼະ. ອັນນີ້ກໍຄືບ່ອນພັກເວລາຝົນຕົກ ກໍບ່ອນນີ້ແຫຼະເຂົາຢູ່ ນີ້ ບ່ອນນີ້ແມ່ນບ່ອນຫາກິນເນາະທຸກຄົນ. ນີ້ ນີ້ ເປັນແນວໃດເຂົາເອີ້ນອັນນີ້? ອັນນີ້ຜົນງານຂອງພໍ່ເພິ່ນແຫຼະນີ້. ໂອ້ ອັນນີ້ເຮັດໄດ້ເສີຍເນາະ ເຮັດເອງໄດ໋. ອັນນີ້ບ່ອນນອນເພິ່ນ ນີ້ເບິ່ງທຸກຄົນ. ບາງເທື່ອເຂົາກະນອນຢູ່ນີ້ແຫຼະ ບາງມື້ອັນນັ້ນ ເຂົາ ເພາະວ່າມັນໄກເດ້ ເຂົາຢ້ານບໍ່ທັນ ບາງມື້ກະນອນຢູ່ນີ້ ນີ້ ປູກໝາກເຜັດພ້ອມ ນີ້ທຸກຄົນ ປູກໝາກເຜັດກິນເອງພ້ອມນີ້ ນີ້ ເຜັດສົດໆເລີຍ. ອັນນີ້ກະເປັນຜົນງານອີກເນາະ ເຮັດອັນນັ້ນແຫຼະ ນີ້ບ່ອນຢູ່ຂອງເພິ່ນ. ອັນນີ້ ມອງໃສ່ປານະ ອັນນີ້ ມອງກັບດັກປາແຫຼະ ມອງປານ້ອຍນີ້. ອັນນີ້ຫຍັງ ຄົກບໍ່ ຄົກໄວ້ຕຳແຈ່ວເນາະທຸກຄົນ.